ດຮົກຫ່າມັນນີ້. ເຮີ້ຍ. How can I help you? ເຮີ້ຍ ກັບມາເຈີກັນອີກເທື່ອໜຶ່ງ. ມື້ນີ້ມາແບບເດິກໆດື່ນໆເລີຍ ເພາະວ່າໂຕຫາກໍເລີກຮຽນມາ ແລ້ວກໍຕອນນັ່ງລົດໄຟມາກໍຄິດຢູ່ໃນລົດໄຟເນາະ ວ່າຈະເຮັດຄລິບຫຍັງດີມື້ນີ້. ແລະມີຄລິບໜຶ່ງທີ່ຢາກເຮັດຕັ້ງແຕ່ດົນ ແຕ່ວ່າບໍ່ກ້າເຮັດເນາະ ເພາະວ່າຢ້ານ ຢ້ານຫຍັງ? ຢ້ານການປ່ຽນແປງ. ກໍຄືໂຕມີແນວຊິມາບອກກ່ຽວກັບເພຈເຟສບຸກຂອງໂຕເນາະ. ຖ້າໃຜບໍ່ຮູ້ ຖ້າໃຜຮູ້ຈັກແຕ່ຢູທູບ ກໍໄປກົດໄລເພຈໂຕໄດ້ ຊື່ວ່າລີຟເນາະ ແປວ່າດອກໄມ້ ດອກຫຍັງຕ່າງໆນານາ. ມາເຂົ້າປະເດັນຕົງໆເລີຍ ກໍຄືວ່າໂຕຢາກປ່ຽນຊື່ເພຈທີ່ຊື່ວ່າລີຟນີ້ເນາະ ປ່ຽນເປັນຊື່ຄືກັນກັບຊື່ຢູທູບໂຕ. ເພາະວ່າຫຍັງ? ເພາະວ່າໂຕຮູ້ສຶກວ່າການເຮັດຢູທູບມັນມ່ວນກວ່າການເຮັດລົງເຟສບຸກ. ຈັກແຫຼະ ບໍ່ຮູ້ ອາດຈະເປັນແຕ່ໂຕຕິບໍ ແຕ່ວ່າເອົາລົງເຟສບຸກມັນກໍມີໂອກາດທີ່ວິດີໂອເຮົາຄົນຊິເບິ່ງຫຼາຍກ່ອນ. ສ່ວນຫຼາຍຄລິບໃດທີ່ໂຕເອົາລົງເຟສບຸກກໍຄົນເບິ່ງຫຼາຍກ່ອນຢູ່ໃນຢູທູບຢູ່ແລ້ວ ເພາະວ່າຄົນໃນເຟສບຸກມັນມີຫຼາຍຄົນ ໂດຍສະເພາະຄົນລາວເຮົາ. ຈາກເຮົາເບິ່ງຈາກພວກຕ່າງປະເທດ ແມ່ນເຂົາຊິຫາຄົນເບິ່ງເຂົາແມ່ນມາຈາກອິນສຕາແກຣມ ຫຼືວ່າທະວິດເຕີ ຫຼືວ່າເຟສບຸກນີ້ແມ່ນເປັນໂຕສຸດທ້າຍເລີຍ. ແຕ່ວ່າບ້ານເຮົາໃຊ້ເຟສບຸກຫຼາຍ ໂຕກໍເລີຍວ່າຢາກໂປຣໂມດຊ່ອງຢູທູບໂຕນີ້ໃນເຟສບຸກ. ປົກກະຕິໂຕກໍໂປຣໂມດຢູ່ແລ້ວເນາະ ໃນເພຈທີ່ໂຕໃຊ້ຢູ່ ແຕ່ວ່າໂຕຮູ້ສຶກວ່າມັນໂປຣໂມດໄດ້ບໍ່ 100% ເພາະວ່າມັນເປັນເພຈທີ່ໂຕຕັ້ງໃຈເຮັດກ່ຽວກັບເທັກໂນໂລຢີຫຍັງຕ່າງໆ ອັບເດດຂ່າວສານ. ປົກກະຕິໂຕເປັນຄົນມັກ ຄ່ອນຂ້າງມັກອ່ານຢູ່ແລ້ວ ໂຕໄປອ່ານຂ່າວອ່ານຫຍັງມາ ໂຕກໍເກັບໄວ້ຢູ່ໃນຫົວ ແລ້ວກໍເອົາມາຂຽນລົງເພຈຊື່ໆ. ບາງເທື່ອກໍຂີ້ຄ້ານຂຽນ ກໍເລີຍວ່າບໍ່ໄດ້ຂຽນ. ມີຫຼາຍອັນເນາະທີ່ວ່າຢາກເວົ້າ ຢາກເວົ້າຍາວໆ ຢາກຂຽນຍາວໆ ແຕ່ວ່າພາສາລາວມັນກໍພິມຍາກຂະໜາດຢູ່ໃນໄອໂຟນ ໃນຄອມ ໃນຫຍັງ ມັນກໍເລີຍເຮັດໃຫ້ໂຕແບບບໍ່ຢາກພິມອີ່ຫຍັງຫຼາຍ. ແຕ່ວ່າຫຼັງຈາກນີ້ໄປ ຫຼັງຈາກທີ່ໂຕປ່ຽນຊື່ເປັນຢູທູບ ຊື່ຢູທູບ ກໍໂຕກໍຍັງຊິມາອັບເດດຂ່າວສານອີ່ຫຍັງທຸກຢ່າງຄືເກົ່າໝົດ ແລ້ວກໍ ແຕ່ວ່າໂຕອາດຈະເຮັດເປັນວິດີໂອອອກມາພ້ອມ. ຄືທີ່ເຫັນເນາະ ເຊັດອັບໂຕນີ້ໂຕຊິຕັ້ງໃຫ້ມັນເປັນຈັ່ງຊີ້ເລີຍ ແລ້ວກໍບໍ່ປ່ຽນແປງເລີຍ. ການອັດວິດີໂອກໍຊິງ່າຍຂຶ້ນ ກໍມີແຕ່ຍ່າງມານັ່ງ ແລ້ວກໍກົດຖ່າຍ ແລ້ວກໍໄດ້ເລີຍ. ໂຕເຊັດວິດີໂອອອກມາເວົ້າກ່ຽວກັບ ບໍ່ວ່າຊິເປັນເລື່ອງ ລ່າສຸດມີຫຼາຍຢ່າງເນາະອອກມາ ແຕ່ວ່າໂຕບໍ່ໄດ້ອັບເດດປານໃດ. ລ່າສຸດແມ່ນແອພອດເນາະ ພາບຫຼຸດອີ່ຫຍັງຕ່າງໆຂອງໄອໂຟນ ມີຫຍັງຫຼາຍຢ່າງເນາະ ທີ່ໂຕຢາກເອົາມາ ຢາກຂຽນລົງ ແຕ່ວ່າຂີ້ຄ້ານຂຽນ ມັນຂຽນຍາກອີ່ຫຼີພາສາລາວ ຍອມຮັບເລີຍ. ກໍເລີຍຊິເຮັດເປັນຄລິບອອກມາດຸໆ ດຸ ອາດຈະອາທິດໜຶ່ງສອງຄລິບ ຫຼືວ່າອາທິດລະຄລິບ ຫຼືວ່າອາທິດໜຶ່ງສອງສາມຄລິບ ແລ້ວແຕ່ວ່າມີຂ່າວອີ່ຫຍັງທີ່ໂຕຢາກເຮັດປານໃດ. ແລ້ວກໍໂຕອາດຈະມີລົງວລັອກ ລົງຫຍັງໃນຢູທູບປົກກະຕິ ແລ້ວກໍມາລົງເພຈພ້ອມ ວລັອກ ເລື່ອງອີ່ຫຍັງ ແຕ່ວ່າໂຕຊິລົງໃນຢູທູບກ່ອນເນາະ ແລ້ວຈະກັບອັບລົງເພຈຕາມຫຼັງ ອາດຈະອາທິດຕໍ່ມາ ຫຼືວ່າຫຍັງ ເພາະວ່າຢ່າງທີ່ບອກ ໂຕກໍຍັງມ່ວນໃນການເອົາລົງຢູທູບ ແລ້ວກໍເອົາລົງເຟສບຸກ. ໂອເຄ ກໍເວົ້າງ່າຍໆເລີຍກໍຄືວ່າໂຕຊິປ່ຽນຊື່ເພຈຂອງໂຕໃຫ້ເປັນຊື່ໂຕ ພິມມະເສນ. ຫວັງວ່າທຸກຄົນກໍຍັງກົດໄລໄວ້ຢູ່ເນາະ. ຖ້າໃຜຮູ້ສຶກແບບບໍ່ສະບາຍໃຈ ຫຼືວ່າອີ່ຫຍັງທີ່ແບບມາກົດໄລເພຈຊື່ຂອງໂຕເອງ ກໍອັນໄລໄປໄດ້ເນາະ. ແຕ່ວ່າໂຕກໍຍັງ ກໍຢ່າງທີ່ບອກ ທຸກຢ່າງໂຕເຊັດຄືເກົ່າ ກໍຄືຂ່າວສານຍັງຊິເອົາມາລົງ ແຕ່ວ່າຕ່າງແຕ່ວ່າໂຕຊິໂປຣໂມດຄລິບໂຕຫຼາຍຂຶ້ນໃນເຟສບຸກ ເພາະວ່າຄົນລາວເຮົາໃຊ້ເຟສບຸກຫຼາຍ ແລະໂຕກໍຍັງຢາກໃຫ້ຄົນລາວໄປໃຊ້ຢູທູບຫຼາຍຂຶ້ນເນາະ. ແລະໂຕກໍຫວັງວ່າຊ່ອງຢູທູບໂຕຊິເປັນຕົວເລືອກອີກຕົວເລືອກໜຶ່ງເນາະ ໃຫ້ຄົນລາວໄດ້ເບິ່ງ ທີ່ມັນບໍ່ແມ່ນອີ່ຫຍັງທີ່ຄືກັນໄປໝົດ. ມື້ນີ້ກໍໝົດເທົ່ານີ້ ຫວັງວ່າຊິເຂົ້າໃຈ ເຖິງວ່າໂຕຊິເວົ້າແບບລອຍໆ. ໂອເຄ ບາຍ. ຂໍ້ດີຂອງການຢູ່ຄົນດຽວກໍຄືວ່າ ຊິເດິກສ່ຳໃດກໍເຮັດອີ່ຫຍັງກໍໄດ້ເນາະ ຕອນນີ້ ຊິເດິກສ່ຳໃດກໍບໍ່ມີໃຜດ່າ. ໂອ້ Bro Fist.